ບາຍດີ ສະບາຍດີ ຂອບຄຸນພະເຈົ້າ. ມື້ນີ້ກໍວັນທິດ ວັນທີ 16 ຂອງເດືອນ 3 ພີ່ນ້ອງ 2025. ແຕ່ວ່າກໍເຫິງກໍມາພົບກັນອີກເທື່ອໜຶ່ງ ກໍພີ່ນ້ອງກໍຄິດວ່າມື້ນີ້ວັນທີ 3 ເດືອນ 3 ວັນທີ 16 ມັນກໍ ພີ່ນ້ອງຈະຄິດເຖິງພະຄຳພີໃນຂໍ້ນັ້ນວ່າ ພະທຳໂຍຮັນບົດທີ 3 ຂໍ້ທີ 16 ນະ ຈັ່ງວ່າປີໜຶ່ງກໍມັນບໍ່ຄ່ອຍຊິໄດ້ມາພົບກັນໃນເດືອນນີ້ນະ. ຈັ່ງວ່າເຫິງໆກໍມາພົບກັນເທື່ອໜຶ່ງຫັ້ນນະ. ຈັ່ງວ່າເປັນປີ 2025 ນີ້ ຈັ່ງວ່າເດືອນ 3 ມາເຖິງວັນທີ 16 ຂອງມື້ນີ້ມັນຖືກວັນທິດນະພີ່ນ້ອງ. ສະນັ້ນຈັ່ງວ່າພະຄຳພີໂຍຮັນບົດທີ 3 ຂໍ້ທີ 16 ຈັ່ງນັ້ນຈັ່ງວ່າມື້ນີ້ຈັ່ງຜູ້ຂ້າຈຶ່ງໄດ້ມາແບ່ງປັນພີ່ນ້ອງເວົ້າເລື່ອງຄວາມຮັກຂອງພະເຈົ້ານະ. ເອເມນ ຂອບຄຸນພະເຈົ້າ ຈັ່ງວ່າ ເພາະວ່າມັນເປັນວັນແຫ່ງຄວາມຮັກຂອງພະເຈົ້າ ຄືໃນພະຄຳພີໂຍຮັນບົດທີ 3 ຂໍ້ທີ 16 ມັນໄດ້ກ່າວ. ສະນັ້ນຂອບຄຸນພະເຈົ້າ ຈັ່ງວ່າມື້ນີ້ກໍມາພົບກັນອີກ ກໍດີໃຈທີ່ຍັງມີໂອກາດເຂົ້າມາໃນພະວິຫານຂອງພະເຈົ້າ ຊົມຊື່ນຍິນດີໃນຊີວິດ ທີ່ຜ່ານມາກໍຄິດວ່າທຸກຄົນທຸກແຫ່ງກໍນະມັດສະການພະເຈົ້າໄປແລ້ວ. ເມື່ອວານນີ້ກໍທາງທະວີບເອີຣົບ ອາຊີ ຫຍັງກໍແລ້ວແຕ່ຢູ່ ເພາະວ່າພວກເຮົາຕ່າງຢູ່ໃນໂລກນີ້ ວັນເດືອນມື້ຂອງຕາເວັນບໍ່ຄືກັນ. ສະນັ້ນຈັ່ງວ່າ ພວກເຮົາກໍຢູ່ໃນປະເທດທາງຕາເວັນຕົກນີ້ກໍ ມື້ນີ້ກໍມາເປັນວັນທີ 16 ເປັນມື້ວານນີ້ເຂົາເຈົ້າກໍເປັນວັນທິດວານນີ້ ມື້ນີ້ທາງນີ້ກໍເປັນວັນທິດມື້ນີ້. ເອເມນ ຂອບຄຸນພະເຈົ້າ. ສະນັ້ນຈັ່ງວ່າເວລາມັນກໍປ່ຽນໄປນະ ໃກ້ເຂົ້າມາແລ້ວ ຄືມື້ນີ້ມັນຖືກວັນທີ 16 ເດືອນ 3 ກໍຕົງກັນກັບພະຄຳພີໂຍຮັນບົດທີ 3 ຂໍ້ທີ 16 ກໍເປັນວັນແຫ່ງຄວາມຮັກ. ໃກ້ເວລາແຫ່ງຄວາມຮັກຈະມາເຖິງແລ້ວ ຄືໜຶ່ງ ຄວາມຮັກຂອງວັນແມ່ກໍໃກ້ເຂົ້າມາແລ້ວ ແມ່ນບໍ່ພີ່ນ້ອງ? ແລ້ວກໍຄວາມຮັກຂອງອົງພະເຢຊູຄຣິດ ທີ່ຈະຕ້ອງຕຶງບົນໄມ້ກາງເຂນ ວັນຄົບຮອບທີ່ພະອົງຊົງຕຶງບົນໄມ້ກາງເຂນກໍໃກ້ຈະມາເຖິງແລ້ວ. ສະນັ້ນຄືວັນອີສເຕີນະ. ສະນັ້ນຈັ່ງວ່າ ອັນນີ້ເປັນ ຂອບຄຸນພະເຈົ້າສຳລັບວັນເວລາໄດ້ໝູນວຽນປ່ຽນມາ ເຖິງມື້ນີ້ຄືວັນທີ 3 ເດືອນ 3 ວັນທີ 16 ຈຶ່ງວ່າມັນຖືກກັບໃນພະຄຳພີເປັນພະຄຳພີຂໍ້ທີ່ບອກວ່າ ພະເຈົ້າຊົງຮັກໂລກ. ເອເມນ ຂອບຄຸນພະເຈົ້າ ຂອບຄຸນພະເຈົ້າ. ມື້ນີ້ກໍຂໍຝາກຄວາມຄິດຮອດຄິດເຖິງ ຖາມສະບາຍດີໝົດທຸກຄູ່ທຸກຄົນ ຢູ່ທຸກຄົນທຸກແຫ່ງ ທີ່ກຳລັງເບິ່ງລາຍການຖ່າຍທອດສົດຢູ່. ຂອບຄຸນພະເຈົ້າ ສຳລັບລາຍການຖ່າຍທອດສົດມື້ນີ້ກໍອອກເຖິງສາມຊ່ອງພ້ອມໆກັນພີ່ນ້ອງ. ຈັ່ງວ່າຂອບຄຸນພະເຈົ້າ ຈັ່ງວ່າເວລາ ຈັ່ງວ່າດ້ານເທັກໂນໂລຢີກໍ ພວກເຮົາກໍຂາດໆຫາຍໄປໃນຫຼາຍທິດຜ່ານມາ ເພາະວ່າການຂັດຂ້ອງທາງດ້ານເທັກໂນໂລຢີຫຍັງຕ່າງໆ ກໍມື້ນີ້ກໍຄືວ່າຈະພ້ອມໜ້າພ້ອມຕາ ທັງສາມ ກໍໄດ້ຖ່າຍທອດສົດອອກມາໃຫ້ພີ່ນ້ອງເບິ່ງທົ່ວໂລກນະ. ເຖິງແມ່ນວ່າພີ່ນ້ອງບໍ່ໄດ້ມາຢູ່ທີ່ນີ້ນະ ຢູ່ຫ່າງໄກ ປະເທດລາວ ປະເທດໄທ ປະເທດກຳປູເຈຍ ຫຍັງກໍແລ້ວແຕ່ ຖ້າມີໂອກາດ ບໍ່ທັນໄດ້ຫຼັບໄດ້ນອນ ຜູ້ບໍ່ທັນໄດ້ຫຼັບນອນກໍໃຫ້ເປີດຟັງພີ່ນ້ອງ ເປີດເບິ່ງໃນການຖ່າຍທອດສົດຢູ່ທຸກຄົນທຸກແຫ່ງໃນອາເມລິການີ້. ແຕ່ວ່າເປັນຄຣິສຕະຈັກລາວ ຢູ່ທຸກແຫ່ງກໍໄດ້ທຳການຖ່າຍທອດສົດ ທີ່ເວົ້າເລື່ອງຂອງພະເຈົ້າໃຫ້ພີ່ນ້ອງຟັງ. ເອເມນ. ຂອບຄຸນພະເຈົ້າ. ມື້ນີ້ກໍ ເຮົາມາເວົ້າເລື່ອງ ກໍຊິມາບອກກັບພີ່ນ້ອງວ່າ ຄວາມຮັກຂອງພະເຈົ້າ ຄວາມຮັກຂອງພະເຈົ້ານະມີຕໍ່ມະນຸດເຮົາ ເພາະວ່ານັບແຕ່ມື້ພະອົງຊົງສ້າງໂລກຂຶ້ນມານະ. ເອເມນ. ຂອບຄຸນພະເຈົ້າ. ນັບແຕ່ພະອົງຊົງສ້າງໂລກຂຶ້ນມານະ ເພາະວ່າພະອົງຮັກໂລກນີ້ຈັ່ງສ້າງຂຶ້ນມາແມ່ນບໍ່? ຖ້າບໍ່ຮັກພະອົງກໍບໍ່ສ້າງຂຶ້ນມາດອກ. ເອເມນ. ຂອບຄຸນພະເຈົ້າ. ເຖິງແມ່ນວ່າພວກເຮົາຈະເປັນຄົນຜິດຄົນບາບປານໃດກໍຕາມນະ ແຕ່ພະເຈົ້າຊົງຮັກນະ. ເອເມນ. ຂອບຄຸນພະເຈົ້າ. ສະນັ້ນຈຶ່ງວ່າ ໂຢຮັນບົດທີ 3 ຂໍ້ທີ 16 ຈຶ່ງວ່າ ພະເຈົ້າຊົງຮັກໂລກ ຄືພະອົງຊົງສັ່ງ ຊົງໃຫ້ອົງພະເຢຊູຄຣິດມາບັງເກີດໃນໂລກນີ້ ເພາະວ່າຄວາມຮັກນະ. ຄວາມຈິງພະເຈົ້າ ມັນກໍຢູ່ແຕ່ພະເຈົ້ານະ. ມະນຸດນີ້ຮູ້ຈັກແລ້ວ ພະເຈົ້າສ້າງຂຶ້ນມາ ເພາະວ່າຜູ້ຂ້າໄດ້ສອນພະຄຳພີໃນວັນພຸດນະ. ຜູ້ຂ້າກໍຍັງສອນເລື່ອງພະທຳປະຖົມມະການຢູ່ພີ່ນ້ອງ. ຖ້າພີ່ນ້ອງມີໂອກາດກໍຕິດຕາມນະ ວ່າມະນຸດເຮົາມັນດີສ່ຳໃດ. ພະເຈົ້າສ້າງຂຶ້ນມາແລ້ວ ມີຫຍັງຊິຕອບແທນພະເຈົ້າ ໃນສິ່ງທີ່ພະເຈົ້າມີຄວາມປາດຖະໜາ ເໝືອນດັ່ງພະເຈົ້າຢາກໃຫ້ເຮົາມີຄວາມດີ ເປັນຄົນດີ ເປັນມະນຸດທີ່ດີຕໍ່ການຊົງສ້າງຂອງພະເຈົ້າ. ເໝືອນກັນກັບລູກເຕົ້າທີ່ຈະຕ້ອງເຮັດດີ ເປັນຜູ້ດີສົມກັບພໍ່ແມ່ລ້ຽງຂຶ້ນມານະ. ເອເມນ. ມັນກໍບໍ່ເປັນແນວນັ້ນພີ່ນ້ອງ. ມັນກໍທຸກຄົນເກີດຂຶ້ນມາໃນໂລກກໍລ້ວນແຕ່ເຮັດຜິດເຮັດບາບນະພີ່ນ້ອງ. ສະນັ້ນມະນຸດທີ່ພະເຈົ້າສ້າງຂຶ້ນມາກໍເຮັດບາບ. ເອເມນ. ຂອບຄຸນພະເຈົ້າ. ເຖິງວ່າຈະເປັນບາບນະ ພະເຈົ້າກໍຍັງຮັກຍັງແພງເຂົາເຈົ້າຢູ່. ເອເມນ. ຂອບຄຸນພະເຈົ້າ. ພະເຈົ້າຍັງຮັກພວກເຮົາຢູ່ເດ້. ສະນັ້ນຈຶ່ງວ່າເຮົາມາມື້ນີ້ ເຮົາມາເວົ້າເລື່ອງ ມາເບິ່ງເຖິງຄວາມຮັກຂອງພະເຈົ້ານະ ມີຕໍ່ເຮົານັ້ນນະ ສ່ຳໃດນະ. ບໍ່ວ່າແຕ່ພະເຈົ້າຮັກເຮົາ ຮັກຮອດສັດສາວາສິ່ງທີ່ພະອົງຊົງສ້າງຂຶ້ນມານະ. ເອເມນ. ຂອບຄຸນພະເຈົ້າ. ເພາະວ່າເປັນຫຍັງຈັ່ງພະເຈົ້າກໍຮັກຮອດສັດ ຮັກເບິດນະ ເພາະວ່າພະອົງຊົງໄດ້ສ້າງຂຶ້ນມາແລ້ວ ພະອົງຮັກ. ສະນັ້ນ ພວກເຮົາບໍ່ໄດ້ຄິດເຖິງດອກ. ຄັນວ່າຄ້ອນໝອກຫົວໄກ່ກໍຢ່າຫົວມັນວ່າສັດ ເພາະວ່າ ເອເມນ. ຂອບຄຸນ. ຢ່າລືມນະ ພະເຈົ້າສ້າງຂອງສິ່ງເຫຼົ່ານັ້ນຂຶ້ນມາ ພະເຈົ້າຮັກນະ. ເອເມນ. ເໝືອນກັນກັບພວກເຮົາຮັກລູກເຮົານະ ຖ້າມີຜູ້ໃດເຮັດກັບລູກກັບເຕົ້າເຮົາ ຫຼືວ່າເຮັດຕໍ່ສິ່ງຂອງເຮົາ ພວກເຮົາກໍເສຍໃຈນະ. ແຕ່ພະເຈົ້າກໍຄືກັນນະ. ເອເມນ. ສະນັ້ນທາງສາສະໜາພຸດເພິ່ນຈຶ່ງວ່າຕັ້ງຂໍ້ຫ້າມຂຶ້ນມາ ຄືສິນ 5 ສິນ 8 ສິນ 10 ສິນ 227 ຂຶ້ນມາຈັ່ງຊັ້ນ ເພາະຫ້າມບໍ່ໃຫ້ມະນຸດຝ່າຝືນກະທຳຕໍ່ສິ່ງໃດສິ່ງໜຶ່ງທີ່ພະເຈົ້າຊົງສ້າງຂຶ້ນມາ ເປັນຕົ້ນວ່າສັດສາວາສິ່ງທີ່ພວກເຮົາຄິດວ່າມັນເປັນສັດນະ ແຕ່ພະເຈົ້າກໍຂຶ້ນມາໃນສິນຫ້າຂໍ້ ຂໍ້ທີ 1 ໂລດ ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ ຫ້າມຂ້າສັດຕັດຊີວິດ ລວມທັງຄົນດ້ວຍນະ. ເອເມນ. ຂອບຄຸນພະເຈົ້າ ນີ້ເພິ່ນກໍໄດ້ສ້າງມາທາງດ້ານສາສະໜາພຸດນະ. ເອເມນ. ພະເຈົ້າ ເພາະວ່າພະເຈົ້າສ້າງຂຶ້ນມາ ກໍພະເຈົ້າກໍຊົງຮັກແພງຫວງແຫນ ປ່າໄມ້ດົງດອນ ພູເຂົາປ່າໄມ້ ແມ່ນ້ຳລຳທານຫຍັງຕ່າງໆ ພະເຈົ້າກໍຊົງຮັກສິ່ງເຫຼົ່ານັ້ນ. ເອເມນ. ຂອບຄຸນພະເຈົ້າ. ສະນັ້ນມະນຸດເຮົາທຸກຄົນ ພະເຈົ້າກໍຮັກ ເຖິງແມ່ນທ່ານຈະຢູ່ໃນສາສະໜາໃດ ມີຄວາມເຊື່ອໃດກໍແລ້ວແຕ່ ເພາະວ່າທ່ານບັງເກີດຂຶ້ນມາຈາກພະເຈົ້າ. ເອເມນ. ຂອບຄຸນພະເຈົ້າ. ສະນັ້ນຄວາມຮັກຂອງພະເຈົ້າຈຶ່ງເປັນສິ່ງທີ່ສຳຄັນ ກວ້າງໄກຊາລືໄປ. ເອເມນ. ຂອບຄຸນພະເຈົ້າ. ນັ້ນນະ ເລື່ອງຂອງພະເຈົ້າຈຶ່ງມີການປະກາດຂຶ້ນມາ ໃຫ້ໂລກນີ້ຮູ້ຈັກວ່າ ພະເຈົ້າຊົງສ້າງໂລກຂຶ້ນມາ ພະເຈົ້າຮັກ. ເອເມນ. ຂອບຄຸນພະເຈົ້າ. ເຮົາປະກາດເລື່ອງຂອງພະເຈົ້າ. ສະນັ້ນ ເລື່ອງຂອງພະເຈົ້າຈຶ່ງຖືກປະກາດມາທຸກມື້ທຸກວັນໃນຊົນຊາດຂອງພວກເຮົານະ. ຄວາມຈິງເຮົາປະກາດຂຶ້ນມາທຸກວັນນີ້ ບໍ່ມີການປົກປິດນະພີ່ນ້ອງ. ພວກເຮົາບໍ່ມີການປົກປິດ ບໍ່ເໝືອນບາງຢ່າງທີ່ເຂົາສ້າງຂຶ້ນມາ ການບໍ່ສັດຊື່ ການເ ເຮັດຫຍັງຂຶ້ນມາເພື່ອເອົາກຽດເອົາປຽບເອົາລັດ ສໍ້ໂກງມາຫຍັງຕ່າງໆ ເຂົາພະຍາຍາມປົກປິດນະ ບໍ່ຢາກໃຫ້ຄວາມຈິງເຫຼົ່ານັ້ນ ຄວາມຊົ່ວເຫຼົ່ານັ້ນປາກົດຂຶ້ນ. ອັນນັ້ນຈັ່ງວ່າພວກເຮົາ ພະເຈົ້າບໍ່ໄດ້ປົກປິດເລື່ອງຄວາມເຊື່ອຂອງພວກເຮົາ. ພະເຈົ້າວ່າພວກເຮົາເປັນຄົນບາບ. ພະເຈົ້າບອກຕົງວ່າ ພະເຈົ້າຄືມາເວົ້າແນວນີ້ ເພາະພະເຈົ້າບໍ່ໄດ້ປົກປິດຫຍັງ ເໝືອນດັ່ງພວກເຮົາຕ້ອງປົກປິດຄວາມຂີ້ດຽດຈັງໄລ ຄວາມບໍ່ຈົບບໍ່ງາມທີ່ເກີດຂຶ້ນໃນສັງຄົມ ໃນໝູ່ ນຳສາສະໜາຫຍັງກໍແລ້ວແຕ່ ການສໍ້ໂກງມາຫຍັງກໍແລ້ວແຕ່ ນັ້ນພວກເຮົາປົກປິດກັນໄວ້ຢູ່ ເພາະວ່າຄວາມຊົ່ວນະ ເຮົາຍັງຮັກສາມັນໄວ້ຢູ່. ສະນັ້ນພະເຈົ້າບໍ່ໄດ້ປົກປິດເລື່ອງຄວາມຊົ່ວ ຫຼື ຄວາມບາບທີ່ພວກເຮົາມີຢູ່. ສະນັ້ນພວກເຮົານັ້ນວ່າເປັນຄົນບາບ ຄືໃນໂຣມບົດທີ 3 ຂໍ້ 23 ວ່າທຸກຄົນເປັນຄົນບາບ ຂາດຈາກພະລັດສະໝີຂອງພະເຈົ້າ. ເອເມນ. ຂອບຄຸນພະເຈົ້າ. ຄ່າຈ້າງຂອງຄວາມບາບຄືຄວາມຕາຍ ພີ່ນ້ອງ. ແຕ່ຂອງພະລາຊະທານທີ່ມາຈາກພະເຈົ້າ ຄືອົງພະເຢຊູຄຣິດ ຜູ້ຊົງພະຊົນຢູ່. ເອເມນ. ຂອບຄຸນພະເຈົ້າ. ນີ້ພີ່ນ້ອງ ພະເຈົ້າບໍ່ໄດ້ປົກປິດ, ພະເຈົ້າບອກຄວາມຈິງວ່າເຮົາເປັນຄົນບາບ. ແຕ່ພີ່ນ້ອງຈະຍອມຮັບວ່າພວກເຮົານັ້ນເປັນຄົນບາບຫຼືບໍ່ ນັ້ນແມ່ນເລື່ອງໜຶ່ງນະ. ບໍ່ມີໃຜຍອມຮັບວ່າຕົວເອງເປັນຄົນຊົ່ວນະ. ເອເມນ. ໃນສາຍຕາຂອງພະເຈົ້າແລ້ວບໍ່ມີຄົນດີຈັກຄົນ, ແຕ່ໃນສາຍຕາຂອງມະນຸດວ່າຜູ້ນັ້ນກໍດີ, ທຳຊົ່ວກໍວ່າດີນະ. ເອເມນ. ຂອບຄຸນພະເຈົ້າ. ແຕ່ແມ້ກະທັ່ງຊົ່ວນະ ກໍບໍ່ມີໃຜເປີດເຜີຍ ເໝືອນດັ່ງທີ່ເກີດຂຶ້ນໃນສັງຄົມລາວເຮົາທຸກວັນນີ້ນະ. ການກະທຳນອກມົກນອກໃຈບໍ ການກະທຳຜິດຕໍ່ກົດລະບຽບຂອງການເປັນຢູ່ຂອງສັງຄົມ ກໍບໍ່ມີໃຜປະກາດຂຶ້ນມາ ແລະ ປົກປິດສິ່ງເຫຼົ່ານີ້ໄວ້ ເພາະພວກເຮົາບໍ່ຍອມຮັບໃນສິ່ງທີ່ເລວຮ້າຍນະ ມັນເກີດຂຶ້ນນະ. ຕ້ອງການຢາກໃຫ້ສິ່ງເຫຼົ່ານັ້ນມຸດຢູ່ໃນຈິດໃຈ, ມຸດຢູ່ໃນສະໝອງ. ສະນັ້ນພວກເຮົາບໍ່ມາເປີດເຜີຍ. ອັນນັ້ນຈຶ່ງວ່າຄວາມບາບເຫຼົ່ານັ້ນຈະຢູ່ກັບເຮົາໄປຕະຫຼອດ. ເອເມນ. ຂອບຄຸນພະເຈົ້າ. ຊົ່ວລູກຊົ່ວຫຼານ. ສະນັ້ນຈັ່ງວ່າມື້ນີ້ຈະມາເຖິງວ່າ ເວົ້າເລື່ອງເຖິງຄວາມຮັກຂອງພະເຈົ້າ. ພະເຈົ້າມີຄວາມຮັກ, ພະເຈົ້າຈຶ່ງໄດ້ເປີດເຜີຍສິ່ງເຫຼົ່ານີ້ຂຶ້ນມາໃຫ້ເຮົາຮູ້ຈັກ. ເອເມນ. ເພາະພະເຈົ້າຊົງຮັກເຮົານະ. ພະເຈົ້າມີຄວາມຮັກ. ສະນັ້ນ ໂຍຮັນບົດທີ 3 ຂໍ້ທີ 16 ຈຶ່ງກ່າວວ່າ ເພາະວ່າພະເຈົ້າຊົງຮັກໂລກຈົນໄດ້ປະທານພະບຸດອົງດຽວຂອງພະອົງ ເພື່ອທຸກຄົນທີ່ວາງໃຈເຊື່ອໃນພະບຸດນັ້ນຈະບໍ່ຈິບຫາຍ ແຕ່ຈະມີຊີວິດອັນຕະຫຼອດໄປເປັນນິດ. ໂມທະນາສາທຸ ຂອບຄຸນທຸກສິ່ງໃນເຊົ້າວັນນີ້ ເມື່ອຂ້ອຍໄດ້ເຂົ້າມາໃນພະວິຫານຂອງພະອົງ ມາປະກາດເລື່ອງຂອງພະເຈົ້າ, ປະກາດເລື່ອງຄວາມຮັກຂອງພະເຈົ້າ. ພະເຈົ້າເປັນຄວາມຮັກ, ພະເຈົ້າຮັກໂລກ, ພະເຈົ້າຮັກມະນຸດທຸກຄົນ, ຮັກໝູ່ຂ້ານ້ອຍ, ຮັກຄົນຜິດຄົນບາບ, ເພາະພະອົງຊົງໄດ້ສ້າງໝູ່ຂ້ານ້ອຍຂຶ້ນມາ. ເຖິງແມ່ນວ່າຈະມີບາບເຕັມໄປໝົດໃນທົ່ວໂລກນີ້, ແຕ່ພະເຈົ້າກໍຊົງຮັກ. ຈຶ່ງຂໍຂອບຄຸນພະອົງສຳລັບເຊົ້າວັນນີ້. ຂໍພະເຈົ້າຊົງໜູນໃຈພີ່ນ້ອງ ຜູ້ທີ່ຍັງບໍ່ຮູ້ຈັກພະເຈົ້າ, ຜູ້ທີ່ບໍ່ໄດ້ເຊື່ອພະເຈົ້າ, ຂໍພະເຈົ້າຊົງຢູ່ໃນເຂົາເຈົ້າໂດຍເຖີດ, ຈະຢູ່ໃນວິທີໃດ, ຂໍພະອົງຊົງອະໄພຄວາມຜິດບາບເຂົາເຈົ້າໂດຍເຖີດ, ພະເຈົ້າ, ເພາະມະນຸດເປັນຄົນບາບ ຂາດຈາກພະລັດສະໝີຂອງພະເຈົ້າ. ຂໍໃຫ້ພະນາມຂອງພະເຢຊູຄຣິດຢູ່ກັບພີ່ນ້ອງໃນວັນນີ້. ຂໍພີ່ນ້ອງຈົ່ງຕິດຕາມໃນການເຊື່ອພະເຈົ້າ, ໃຫ້ພະເຈົ້າຊົງນຳພາໃນພະນາມພະເຢຊູຄຣິດເຈົ້າ. ເອເມນ. ຂອບຄຸນພະເຈົ້າ. ນີ້ພີ່ນ້ອງ, ເຖິງແມ່ນພວກເຮົາເປັນຄົນຜິດຄົນບາບ, ແຕ່ພະເຈົ້າຄົງຮັກ. ເອເມນ. ຂອບຄຸນພະເຈົ້າ. ໂຣມບົດທີ 5 ຂໍ້ 8 ຈຶ່ງວ່າ ເຖິງແມ່ນພວກເຮົາເປັນຄົນຜິດຄົນບາບປານໃດກໍແລ້ວແຕ່, ແຕ່ພະເຈົ້າຍັງມີຄວາມຮັກ. ຄືພະອົງຊົງສິ້ນພະຊົນບົນໄມ້ກາງເຂນ, ອົງພະເຢຊູຄຣິດໄດ້ເຂົ້າມາໃນໂລກນີ້ ເພາະວ່າຍ້ອນຄວາມບາບຂອງພວກເຮົາ, ບໍ່ແມ່ນຍ້ອນພະອົງເຫັນແກ່ຄວາມດີຂອງຜູ້ໃດຜູ້ໜຶ່ງ ພະອົງຈຶ່ງເຂົ້າມາ. ເອເມນ. ຂອບຄຸນພະເຈົ້າ. ນີ້ແຫຼະພີ່ນ້ອງ, ເຂົ້າມາເພື່ອອະໄພບາບຂອງພວກເຮົາ. ເອເມນ. ອະໄພບາບແກ່ມະນຸດທຸກຄົນ. ສະນັ້ນ ການອະໄພບາບຂອງພະເຈົ້າແມ່ນຄືການສິ້ນພະຊົນຂອງອົງພະເຢຊູຄຣິດບົນໄມ້ກາງເຂນ ທີ່ພວກເຮົາຈະສະເຫຼີມສະຫຼອງກັນໃນວັນຂ້າງໜ້າຈະມາເຖິງນີ້. ເອເມນ. ຂອບຄຸນ. ຄືວັນຟື້ນຄືນພະຊົນຈາກການຕາຍບົນໄມ້ກາງເຂນຂອງພະອົງ ເພື່ອຊຳລະລ້າງຄວາມຜິດຄວາມບາບຂອງພວກເຮົາ. ເອເມນ. ຂອບຄຸນພະເຈົ້າ. ພີ່ນ້ອງ ນັ້ນແຫຼະຈັ່ງວ່າ ແປວ່າເຖິງແມ່ນວ່າພວກເຮົາຈະເປັນຄົນຜິດຄົນບາບນະພີ່ນ້ອງ ໃນໂຣມບົດທີ 5 ຂໍ້ 8 ແຕ່ຝ່າຍພະເຈົ້າຊົງສະແດງຄວາມຮັກຂອງພະອົງແກ່ເຮົາທັງຫຼາຍ ຄືຂະນະທີ່ພວກເຮົາຍັງເປັນຄົນຜິດຄົນບາບຢູ່ນັ້ນ ພະຄຣິດໄດ້ຊົງຍອມສິ້ນພະຊົນແທນເຮົາທັງຫຼາຍ. ອາເມນ. ຂອບຄຸນພະເຈົ້າ. ນີ້ແຫຼະພີ່ນ້ອງ ເຖິງວ່າເປັນຄົນຜິດຄົນບາບ ພະເຈົ້າກໍຍັງຮັກນະ. ພະເຈົ້າເຂົ້າມານີ້ບໍ່ໄດ້ເຫັນແກ່ຜູ້ໃດຜູ້ໜຶ່ງ ບໍ່ເຫັນແກ່ນັກທຳ ບໍ່ເຫັນແກ່ໃຜທັງນັ້ນ. ຜູ້ນັ້ນດີຜູ້ນີ້ ພະເຈົ້າຊິມາຫາຈັ່ງຊັ້ນຊີ້. ຫຼາຍຄົນວ່າ ໂອ້ ເຈົ້າເປັນຄົນບາບ ເພິ່ນບໍ່ຢູ່ນຳດອກວ່າຊັ້ນ. ແມ່ນ. ຫຼາຍເທື່ອພີ່ນ້ອງ ໃນສະໄໝແຕ່ກ່ອນ ຜູ້ຂ້າກໍເປັນທະຫານ ຈະເຮັດຜິດໄປເຮັດບາບຫຼາຍ ພະໃນແຂນຄໍເຈົ້າບໍ່ຢູ່ນຳໃດ ມັນກໍຢູ່ນຳຢູ່ຫັ້ນແຫຼະ. ພະອົງໃຫຍ່ແຂນຄໍກໍຢູ່ນຳຕະຫຼອດນະ ບໍ່ໄປໃສດອກ. ເຮັດຜິດປານໃດກໍຢູ່ຫັ້ນນະ. ຄືເໝືອນກັນກັບພະເຈົ້ານະ. ພະເຈົ້າເຖິງແມ່ນເຮົາຈະເປັນຄົນຜິດຄົນບາບປານໃດກໍແລ້ວແຕ່ ແຕ່ພະເຈົ້າຍັງຮັກເຮົາຢູ່ນະ. ເໝືອນດັ່ງທ່ານ ແລະ ຂ້າພະເຈົ້າ ພີ່ນ້ອງນະ ທ່ານພີ່ນ້ອງຍັງຄິດວ່າພີ່ນ້ອງເປັນຄົນບາບນະ ແຕ່ພະເຈົ້າຍັງຮັກຢູ່. ເຖິງໃຜບໍ່ຮັກທ່ານກໍຢ່ານະ ໃຫ້ຄິດສະເໝີວ່າພະເຈົ້າຍັງຮັກທ່ານນະ. ຫຼາຍບ່ອນເຮົາໄປ ເຮົາບໍ່ມີສິ່ງເຂົ້າຂອງເງິນທອງ ບໍ່ມີເງິນມີຄຳ ໄປໃນງານລາຕີຫຍັງກໍແລ້ວແຕ່ ງານນັ້ນງານນີ້ ກໍເສຍໃຈແມ່ນບໍ່? ບໍ່ຄືໝູ່ຄືຄູ່ນະ. ມີຜູ້ໜຶ່ງທີ່ລາວເປັນຄົນທີ່ບໍ່ເຖິງຍາກຈົນປານໃດດອກ ແຕ່ວ່າລາວກໍຍາກຈົນແດ່ ແຕ່ວ່າລາວບໍ່ມີເງິນນະ. ເມື່ອເວລາງານແຕ່ງຂອງໝູ່ນະ ມາລາວມາ ມື້ນັ້ນລາວບອກວ່າ ຈະໄປງານແຕ່ງກໍບໍ່ມີເງິນນະ ແຕ່ມີຕໍ່ດອກໄມ້ນະ. ແມ່ນ ຂອບຄຸນພະເຈົ້າ ນີ້ຄືຄວາມຮັກຂອງເຂົານະ. ພີ່ນ້ອງຢ່າເມີນເສີຍ ຜູ້ທີ່ມີເງິນກໍເອົາເງິນໄປ ຜູ້ທີ່ບໍ່ມີເງິນກໍເອົານ້ຳໃຈ. ຂອບຄຸນພະເຈົ້ານະ. ນີ້ແຫຼະພີ່ນ້ອງ ຖ້າພີ່ນ້ອງຄິດວ່າພີ່ນ້ອງເປັນຄົນບາບນະ ຖ້າວ່າຄິດວ່າເປັນຄົນບາບນະ ໃຫ້ມາຫາພະເຈົ້ານະ ມາເຊື່ອພະເຈົ້ານະ. ຫຼາຍບ່ອນທີ່ເຂົາຈະບໍ່ຍອມຮັບທ່ານນະ ເພາະທ່ານບໍ່ມີເງິນ ທ່ານບໍ່ມີເຂົ້າຂອງເງິນທອງທີ່ຈະໄປໃຫ້ເຂົານະ ເຂົາບໍ່ຍອມຮັບນະ. ແຕ່ພະເຈົ້ານະ ພະເຈົ້າຕ້ອງການທ່ານ ຕ້ອງການຮ່າງກາຍຂອງທ່ານ ທີ່ເປັນມະນຸດທີ່ຫັນໃຈຢູ່ ໃນທຸກພາກສ່ວນເປັນຂອງພະເຈົ້າ ໃຫ້ກັບມາຫາພະເຈົ້າເຖີດ. ຢ່າລີ້ຢູ່ ຢ່າໄປຊອກຫາທາງອື່ນ ເພື່ອທີ່ມີຊີວິດຕໍ່ໄປນະ. ຫຼາຍເທື່ອນະ ມະນຸດຄືກັນນະ ບໍ່ຍອມຮັບກັນ. ພີ່ນ້ອງເບິ່ງໃນຢູທູບຫຍັງກໍແລ້ວແຕ່ ໃນເຟສບຸກ ຫຼາຍເທື່ອຄົນໃນໝູ່ບ້ານ ໂດຍສະເພາະໃນປະເທດລາວເຮົານະ ບໍ່ຍອມຮັບເຊິ່ງກັນແລະກັນນະ. ແມ້ກະທັ່ງຄົນຢູ່ໃນບ້ານເອງກໍຍັງສອບສວນວ່າປະຫວັດຈັ່ງຊັ້ນ ປະຫວັດຈັ່ງຊີ້. ແມ່ນ ມີເດັກນ້ອຍຄົນໜຶ່ງທີ່ລາວ ພໍ່ແມ່ລາວຕາຍ ລາວໄປນອນເທິງກົກໄມ້ ເບິດບ້ານບໍ່ຍອມຮັບລາວວ່າຊິຊ່ອຍລາວໃຫ້ມີເຮືອນຢູ່ ແຕ່ລາວກໍໄປນອນຢູ່ເທິງກົກໄມ້ພຸ້ນພີ່ນ້ອງ ຫາຊອກກິນຕາມບົ້ວຕາມສວນ ຕາມປ່າຕາມດົງ ບໍ່ມີໃຜເບິ່ງລາວນະ. ແມ້ແຕ່ສຳມະໂນຄົວກໍຍັງບໍ່ຈົດລາວເຂົ້າ. ເອເມນ ຂອບຄຸນພະເຈົ້າ. ຢ່າລືມນະ ຄົນແນວນັ້ນພະເຈົ້າຍັງຢູ່ນຳນະ. ເອເມນ. ສະນັ້ນຈຶ່ງວ່າ ເຖິງແມ່ນມະນຸດຈະປະຕິເສດນະ ແຕ່ພະເຈົ້ານະ ຊົງຮັກເຂົາຢູ່ນະ ຮັກທ່ານເໝືອນກັນ. ເອເມນ ຂອບຄຸນພະເຈົ້າ. ນີ້ແຫຼະພີ່ນ້ອງ ຄືໃນໂຣມບົດທີ 5 ຂໍ້ 8 ຈຶ່ງວ່າ ເຖິງແມ່ນວ່າພວກເຮົາຍັງເຮັດຜິດເຮັດບາບຢູ່ ຂະນະທີ່ພວກເຮົາຍັງເປັນຄົນຜິດຄົນບາບຢູ່ນັ້ນ ພະຄຣິດໄດ້ຊົງຍອມສິ້ນພະຊົນແທນເຮົາທັງຫຼາຍ. ເອເມນ ຂອບຄຸນພະເຈົ້າ. ນີ້ພີ່ນ້ອງ ບໍ່ຕ້ອງຫ່ວງດອກ ນາຍບ້ານ ຫຼື ອຳນາດການປົກຄອງຫຍັງກໍແລ້ວແຕ່ ເຂົາຈະປະຕິເສດເຈົ້າ ແຕ່ພະເຈົ້າຍັງຮັບເຈົ້າຢູ່. ປະເທດສະຫະລັດອາເມລິກາ ເຂົາບໍ່ໄດ້ປະຕິເສດເຈົ້າ. ໄປບ່ອນໃດເຮັດລາຍເຊັນ ໄປເຮັດໃບຂັບຂີ່ຢູ່ບ່ອນນັ້ນ ຄືບັດປະຈຳໂຕຂອງເຈົ້າ. ເຂົາບໍ່ໄດ້ປະຕິເສດວ່າເຈົ້າມາແຕ່ລັດນັ້ນເມືອງນີ້ບໍ່ ແຕ່ເຂົາຮັບເອົາທຸກຄົນ ຍິນດີທຸກຄົນທີ່ເຂົ້າມາຢູ່ໃນບ້ານເມືອງຂອງເຂົາເຈົ້າ. ເອເມນ. ລວມທັງພວກເຮົາດ້ວຍນະ ທີ່ບໍ່ແມ່ນເຊື້ອແມ່ກະດ້າມຂອງເຂົານະ ເຂົາຍັງຮັກ ແລະ ຮັບເອົາເຮົາມາຢູ່ໃນແຜ່ນດິນຂອງເຂົາເຈົ້າ. ເອເມນ. ຂອບຄຸນພະເຈົ້າ. ນີ້ແຫຼະພີ່ນ້ອງ, ດັ່ງນັ້ນຈັ່ງວ່າ ບໍ່ມີໃຜທີ່ມີຄວາມຮັກທີ່ຍິ່ງໃຫຍ່ໄປກວ່ານີ້ ຄືພະເຈົ້າຊົງຮັກພວກເຮົາທຸກວັນນີ້. ບໍ່ມີໃຜອີກນະ ຈະຫາໃຜອີກຈະມີຄວາມຮັກທີ່ຍິ່ງໃຫຍ່ໄປກວ່ານີ້? ທ່ານໂຢຮັນບົດທີ 15 ຂໍ້ 13 ບອກວ່າ ບໍ່ມີຜູ້ໃດມີຄວາມຮັກຍິ່ງໃຫຍ່ກວ່ານີ້ ຄືການທີ່ຜູ້ໜຶ່ງຜູ້ໃດຈະສະຫຼະຊີວິດຕາງມິດສະຫາຍຂອງຕົນ. ເອເມນ. ຂອບຄຸນພະເຈົ້າ. ໃຜແຫຼະ ຊິສະຫຼະຊີວິດນະ ຊິຕາຍເພື່ອຄົນ. ມັນກໍເປັນສ່ຽວກັນ ໃຫ້ສ່ຽວຮັກສ່ຽວແພງນະ. ແມ້ກະທັ່ງພໍ່ແມ່ນະ ລູກເຕົ້າກໍບໍ່ຍອມຈະຕ້ອງຕາຍເພື່ອກັນນະ. ເອເມນ. ຂອບຄຸນ. ແຕ່ອົງພະເຢຊູຄຣິດຄືພະເຈົ້າຍັງສະຫຼະຊີວິດເພື່ອພວກເຮົາຜູ້ເປັນຄົນບາບ. ເອເມນ. ຂອບຄຸນພະເຈົ້ານະ. ມີໃຜແຫຼະ ຢ່າງຫຼາຍຄືຄົນເປັນນັກຊາດ ຕາຍເພື່ອໄປລົບເພື່ອແຜ່ນດິນໃນຊັ້ນຈັ່ງຊີ້. ເອເມນ. ຂອບຄຸນພະເຈົ້າ. ແມ້ກະທັ່ງເປັນແນວນັ້ນ ກໍຂອບຄຸນພະເຈົ້າ ເພາະວ່າອາໄສເງິນເດືອນເດ້. ເອເມນ. ຂອບຄຸນ. ເລື່ອງຄວາມຮັກ ມັນກໍໜີຈາກໄດ້ນະ ເພາະວ່າບໍ່ມີໃຜຈະກ້າຕາຍເພື່ອກັນແລະກັນ. ເອເມນ. ຂອບຄຸນພະເຈົ້ານະ. ສະນັ້ນ ຄົນເຮົາບໍ່ກ້າຕາຍເພື່ອກັນແລະກັນ. ໝາຍຄວາມວ່າພວກເຮົາຈຶ່ງວ່າ ຢູ່ໃນສາສະໜາອື່ນ ຕ້ອງມີດອກໄມ້ ມີທູບທຽນ ມີອາຫານການກິນຫຍັງ ເພື່ອລົງໄປ ເພື່ອເຮັດໃຫ້ແທນຕົນແທນໂຕຂອງພວກເຮົານະ ເພື່ອໃຫ້ໄດ້ຮັບການອະໄພບາບ ເພື່ອຈະເຮັດໃຫ້ພວກເຮົາໄດ້ຮັບພະພອນ ຫຼື ບຸນດ້ວຍສິ່ງເຫຼົ່ານັ້ນ. ເອເມນ. ຂອບຄຸນພະເຈົ້າ. ອັນນີ້ຄືກັນ. ແຕ່ວ່າອົງພະເຢຊູຄຣິດຄືພະເຈົ້າຜູ້ຊົງພະຊົນຢູ່ທຸກວັນນີ້ ຊົງໄດ້ສົ່ງພະບຸດຂອງພະອົງເຂົ້າມາໃນໂລກນີ້ ເພື່ອທຸກຄົນທີ່ເຊື່ອຈະບໍ່ຈິບຫາຍນະ. ເອເມນ. ຂອບຄຸນພະເຈົ້າ ພີ່ນ້ອງ. ດັ່ງນັ້ນຈຶ່ງວ່າ ໃນຂໍ້ທີ 16 ບົດໂຢຮັນບົດທີ 3 ຈຶ່ງບອກວ່າ ພະເຈົ້າໄດ້ຊົງຮັກໂລກ. ເອເມນ. ໂລກນີ້ໝາຍຄວາມວ່າມັນເປັນຈະມາປິດຮ້ອຍແປດພັນປະການ. ໂລກໝາຍເຖິງມະນຸດນະ. ຄວາມເລີະເທາະ ຄວາມເປື່ອຍເຫຍື່ອຍ ຄວາມບາບ. ຄຳບາບມັນມີຫຍັງແດ່ນະ? ມັນມີໄປໝົດຮ້ອຍແປດນະ. ເຫຼືອພັນລະນາບໍ່ໄດ້. ມັນບໍ່ແມ່ນວ່າເຮັດອັນນັ້ນຊິເປັນບາບ ເຮັດອັນນີ້ເປັນບາບ. ເຮົາຢູ່ໃນທຸກວັນນີ້ ເຮົາເປັນຄົນບາບ ເພາະວ່າເຮົາເກີດຈາກຄົນບາບ ຈາກຜູ້ທີ່ໃຫ້ກຳເນີດພວກເຮົາ ຄືຜູ້ທີ່ອັນນັ້ນ ໃຫ້ກຳເນີດຂອງມະນຸດມາໃນໂລກນີ້ ຄືກັນກັບຈາກຄົນຄົນດຽວກັນ ທີ່ພວກເຮົາໄດ້ມີເຊື້ອສາຍລາຍແຫຼງມາທຸກວັນນີ້ ເພາະລາວໄດ້ເຮັດບາບນະພີ່ນ້ອງ. ສະນັ້ນພວກເຮົາຈຶ່ງມາເກີດມາ ຈຶ່ງເປັນຄົນບາບຕະຫຼອດມາ ຈະເປັນຊີວິດ ເປັນເຈົ້າຊີວິດຫຍັງກໍແລ້ວ ກະສັດ ມະຫາລາຊາ ພະສະຫວ່າງຫຍັງກໍແລ້ວແຕ່ ເປັນຄົນບາບທັງນັ້ນ. ເອເມນ. ຂອບຄຸນພະເຈົ້າ. ຢ່າອວດດີວ່າ ໂອ້ ຜູ້ນັ້ນບໍລິສຸດ ຜູ້ນີ້ດີ ຜູ້ນັ້ນຊີ້. ສະນັ້ນຈັ່ງຫຼາຍເທື່ອ ຄົນເຮົາກໍນຸ່ງຜ້າຂາວເສື້ອຂາວ ວ່າອ້າງໂຕເປັນບໍລິສຸດ. ສະນັ້ນຈັ່ງ ມື້ນີ້ຜູ້ຂ້າກໍນຸ່ງເສື້ອສີນ້ຳຕານມາມື້ນີ້ ເຖິງວ່າ ກໍວ່າມັນເປັນຈັ່ງຊັ້ນ ກໍຈະວ່າບໍລິສຸດບໍ່ ຫຍັງນີ້ກໍບໍ່ແມ່ນ ເປັນຄົນບາບຄືເກົ່ານັ້ນແຫຼະ. ເອເມນ. ຂອບຄຸນພະເຈົ້າ. ສະນັ້ນຈຶ່ງວ່າພວກເຮົາຍັງເປັນຄົນບາບຢູ່ຕະຫຼອດມານະ. ສະນັ້ນຈຶ່ງເໝືອນກັນກັບ ກັບໄປເບິ່ງໃນພະທຳປະຖົມມະການບົດທີ 3 ຂໍ້ທີ 21 ບອກວ່າ ຕໍ່ມາພະຜູ້ເປັນເຈົ້າໄດ້ປະທານເສື້ອທີ່ເຮັດດ້ວຍຂົນສັດ ຂົນໜັງສັດໃຫ້ອາດາມ ແລະ ເມຍຂອງລາວນຸ່ງຫົ່ມ. ເອເມນ. ຂອບຄຸນພະເຈົ້າ. ເພາະວ່າເປັນຫຍັງ? ຫຼັງຈາກທີ່ເພິ່ນສ້າງອາດາມເອວາຢູ່ໃນສວນນັ້ນ ສອງຜົວເມຍນີ້ໄດ້ເຮັດບາບນະ. ເຖິງແມ່ນວ່າພະເຈົ້າຈະໄລ່ເຂົາເຈົ້າໜີອອກຈາກສວນນັ້ນ ແຕ່ພະເຈົ້າກໍຍັງຮັກເຂົາຢູ່ນະ. ເພາະເຂົາເຈົ້າບໍ່ມີເຄື່ອງ ບໍ່ມີນຸ່ງ ເຄື່ອງນຸ່ງຂອງຖືເດ້. ບໍ່ມີໃດ ເປືອຍໂຕລົນຈ້ອນ ເອົາຜ້າ ເອົາໃບຕອງນະຫໍ່ໂຕເອງນະ. ກ່ອນພະເຈົ້າຈະໄລ່ເຂົາເຈົ້າອອກນະ ອອກຈາກສວນນະ ພະເຈົ້າກໍຍັງໄດ້ເອົາເສື້ອຂົນສັດນະ ໃຫ້ເຂົາເຈົ້ານຸ່ງນະ. ເອເມນ ຂອບຄຸນພະເຈົ້າ. ນີ້ຄືຄວາມຮັກຂອງພະເຈົ້ານະ. ເຖິງແມ່ນເຂົາເຮັດບາບ ກໍຍັງສົງສານເຂົາຢູ່ ຕົນຢູ່ ວ່າເຂົາຈະຕ້ອງອອກໄປຈາກທີ່ນີ້ແລ້ວ ເຂົາຈະຕ້ອງທົນທຸກທໍລະມານ ບໍ່ມີເສື້ອ ບໍ່ມີຜ້າ ເປືອຍໂຕໄປ ຮີ້ນຂົບຍຸງກິນ. ເອເມນ ຂອບຄຸນພະເຈົ້ານະ. ບໍ່ເໝືອນກັນກັບພວກເຮົານະ ຫຼາຍຄົນນະ ເມື່ອເຫັນຄົນເຊື່ອພະເຈົ້າອີ່ຫຍັງ ມ້າງເຮືອນເຂົາ ຈູດເລົ້າເຂົ້າ ເຜົາຫຼັງເຮືອນເຂົາ ບໍ່ມີຄວາມຮັກເລີຍນະ. ຈູດເລົ້າເຂົ້າ ເຜົາເຮືອນຊານຂອງເຂົາເຈົ້າ ມ້າງເຮືອນມ້າງຊານ ເຂົ້າໃນນາປາໃນນ້ຳຫຍັງເຜົາຖິ້ມເບິດ. ອັນນັ້ນມັນບໍ່ມີຄວາມຮັກພີ່ນ້ອງ ມະນຸດມັນສາລະເລວນະ. ຢູ່ຮ່ວມບ້ານກໍບໍ່ໃຫ້ຢູ່ນະ. ເຂົ້າໃນນາກໍໄປ ເອົາງົວເອົາຄວາຍໄປກິນນະ. ເຮືອນກໍມ້າງ ເຮືອນເຂົາບໍ່ໃຫ້ຢູ່. ເຂົາໄປປຸກຈູບຢູ່ກໍນຳໄປມ້າງອີກນະ. ອັນນີ້ມັນສາລະເລວສ່ຳໃດ ມະນຸດນະ. ແຕ່ສັດສາວາສິ່ງກໍຍັງຮູ້ຈັກຮັກກັນນະ ແຕ່ມະນຸດເຮົານະ ພະເຈົ້າສ້າງຂຶ້ນມາແທ້ໆນະ ເປັນຫຍັງບໍ່ຮູ້ຈັກຮັກກັນນະ? ເອເມນ ຂອບຄຸນພະເຈົ້າ. ຖືວ່າການເຊື່ອພະເຈົ້ານີ້ເປັນເລື່ອງທີ່ຜິດຈາກສາຍາຂອງມະນຸດ. ເອເມນ ຂອບຄຸນພະເຈົ້າ. ເມື່ອຜ່ານມານະ ກະຈູດເລົ້າເຂົ້າ ເຜົາຫຼັງເຮືອນ ເຂົ້າເອົາໄວ້ຢູ່ເຮືອນກໍໄປຈູດນະ ເຮືອນທີ່ເຂົາຢູ່ກໍຈູດນະ ເພາະຄວາມເຊື່ອຂອງເຂົາວ່າເຊື່ອພະເຢຊູຄຣິດນີ້. ເອເມນ ຂອບຄຸນພະເຈົ້າ. ແຕ່ພີ່ນ້ອງ ແຕ່ພະເຈົ້ານະ ຊົງຮັກທ່ານນະ. ເຖິງແມ່ນທ່ານຈະຈູດເຮືອນເຂົາ ມ້າງເຮືອນເຂົາ ເນລະເທດເຂົາອອກຈາກບ້ານຈາກເມືອງນະ ແຕ່ພະເຈົ້າຍັງຮັກທ່ານຢູ່. ເຖິງວ່າອຳນາດການປົກຄອງຄືປະເທດລາວແຕ່ງກົດໝາຍວ່າ ຕໍ່ສູ້ກັບຄວາມເຊື່ອ ເຊື່ອພະເຈົ້ານະ. ເຖິງໃດກໍຕາມນະທ່ານປະທານປະເທດ ອຳນາດການປົກຄອງທັງຫຼາຍ ແຕ່ພະເຈົ້າຍັງຮັກທ່ານນະ. ເອເມນ ຂອບຄຸນພະເຈົ້າ. ເອເມນ. ເພາະວ່າທ່ານເປັນຄົນບາບ ເໝືອນດັ່ງກັບຜູ້ເວົ້າຢູ່ນີ້ນະ ກໍເປັນຄົນບາບ ເພາະທຸກຄົນເປັນຄົນບາບ ຂາດຈາກພະລັດສະໝີຂອງພະເຈົ້າ. ສະນັ້ນພະເຈົ້າຈຶ່ງເອົາເສື້ອກັນນຸ່ງໃຫ້ຫົ່ມ ເສື້ອໜັງສັດໃຫ້ອາດາມເອວານຸ່ງ ເພາະວ່າພະເຈົ້າຊົງຮັກເຂົາເຈົ້ານະ. ເຖິງແມ່ນທ່ານຈະມີເປັນຄົນບາບຄືກັນ ທ່ານກໍຍັງມີເຄື່ອງນຸ່ງຂອງຖື ມີເຂົ້າປາອາຫານກິນຢູ່. ແຕ່ຢ່າລືມນະພີ່ນ້ອງ ຈາກໂລກນີ້ໄປນະ ໃນຂໍ້ທີ 17 ຈຶ່ງວ່າ ໃນພະທຳໂຢຮັນບົດທີ 3:1 ຈຶ່ງເວົ້າເຖິງວ່າ ເພາະວ່າພະເຈົ້າໄດ້ຊົງໃຊ້ບຸດມະນຸດ ພະບຸດຂອງພະອົງເຂົ້າມາໃນໂລກ ບໍ່ແມ່ນເພື່ອຈະຕັດສິນລົງໂທດມະນຸດຊະໂລກ ແຕ່ເພື່ອມະນຸດຊະໂລກຈະໄດ້ພົ້ນດ້ວຍພະບຸດນັ້ນ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ນີ້ແຫຼະພີ່ນ້ອງ ບໍ່ແມ່ນມາຕັດສິນ ພະເຢຊູເຂົ້າມາໃນໂລກນີ້ ບໍ່ແມ່ນມາຕັດສິນເຮົາ ແມ່ນມາເພື່ອໃຫ້ເຮົາໄດ້ພົ້ນ. ຖ້າພີ່ນ້ອງບໍ່ເຊື່ອເດ້ ໂອ້ ບໍ່ເຊື່ອລະ ບໍ່ເຊື່ອພະເຢຊູລະ ມັນຕ່າງສາສະໜາ ສາສະໜາອາເມລິກາ ຈັ່ງຊັ້ນຈັ່ງຊີ້ ມັນບໍ່ແມ່ນສາສະໜາອາເມລິກາພີ່ນ້ອງ. ເລື່ອງພະເຈົ້າບໍ່ແມ່ນສາສະໜາອາເມລິກາ ແຕ່ອາເມລິກາເບິດທັງປະເທດເຂົາເຊື່ອພະເຈົ້າ. ສາສະໜາພະເຢຊູເກີດຢູ່ປະເທດອິດສະຣາແອນ. ເອເມນ. ຂອບຄຸນ. ເກີດຢູ່ຕາເວັນອອກກາງ ເໝືອນດັ່ງສາສະໜາພຸດ ບໍ່ແມ່ນສາສະໜາຂອງປະເທດລາວພີ່ນ້ອງ. ພະພຸດທະເຈົ້າເກີດຢູ່ກຸງເນປານພຸ້ນນະ. ເອເມນ. ຂອບຄຸນພະເຈົ້ານະ. ແຕ່ການເຜີຍແຜ່ ມາເຜີຍແຜ່ໃນປະເທດລາວນະ. ສະນັ້ນຈຶ່ງວ່າ ຖ້າພີ່ນ້ອງຄິດວ່າສາສະໜາອາເມລິກາ ເລື່ອງການປະກາດເລື່ອງຂອງພະເຢຊູຄຣິດນະ ພີ່ນ້ອງຄິດຜິດແລ້ວ ເພາະຄວາມບາບປົກປິດທ່ານຢູ່ນະ. ເລື່ອງຂອງພະເຈົ້າແມ່ນຜູ້ທີ່ຊົງສ້າງມະນຸດຂຶ້ນມາໃນໂລກນີ້. ສະນັ້ນ ວັນພຸດພົບກັນນະພີ່ນ້ອງ ເລື່ອງການຊົງສ້າງຂອງພະເຈົ້າ. ເອເມນ. ຂອບຄຸນພະເຈົ້າ. ສະນັ້ນເອີ້ນວ່າ ໃນຂໍ້ທີ 18 ບອກວ່າ ຖ້າທີ່ຜູ້ ເປັນໃດ? ຂໍ້ທີ 18 ວ່າ ຜູ້ທີ່ວາງໃຈໃນພະບຸດນັ້ນກໍບໍ່ຖືກຕັດສິນລົງໂທດ, ແຕ່ຜູ້ທີ່ບໍ່ວາງໃຈກໍໄດ້ຖືກຕັດສິນລົງໂທດແລ້ວ ເພາະບໍ່ເຊື່ອໃນພະນາມພະບຸດອົງດຽວຂອງພະເຈົ້າ. ເອເມນ. ຂອບຄຸນພະເຈົ້າ. ພະບຸດອົງດຽວຂອງພະເຈົ້າສົ່ງເຂົ້າມາໃນໂລກເພາະຄວາມຮັກຂອງພະເຈົ້າ. ເອເມນ. ຂອບຄຸນພະເຈົ້າ. ແຕ່ວັນນີ້ນະ ທີ່ປະກາດເລື່ອງຂອງພະເຈົ້າ ກໍເພາະວ່າຄວາມຮັກຂອງພະອົງ, ເພາະວ່າຄວາມຮັກອອກຈາກໃຈ ທີ່ໄດ້ຮູ້ຈັກຄວາມຮັກຈາກພະເຈົ້າ ຝາກມາຍັງພີ່ນ້ອງທັງຫຼາຍທີ່ບໍ່ທັນໄດ້ເຊື່ອພະເຈົ້ານະ ໃຫ້ຕັດສິນໃຈເຊື່ອຊະ. ເອເມນ. ຂອບຄຸນພະເຈົ້າ. ກ່ອນຈາກໄປໂລກນີ້ໄປນະ ໃຫ້ໄດ້ພົບກັບພະເຈົ້ານະ ກໍໃຫ້ເຊື່ອພະເຈົ້າໃນເວລານີ້ນະ. ເອເມນ. ຂອບຄຸນພະເຈົ້າ. ນີ້ລະຈັ່ງວ່າ ບໍ່ມີຜູ້ໃດດອກຈະຕ້ອງເຮັດໃຫ້ເຮົາໄດ້ພົ້ນນະ. ເອເມນ. ຂອບຄຸນພະເຈົ້າ. ສະນັ້ນແຕ່ຄວາມອະທຳ ຄວາມຊົ່ວຂອງພວກເຮົາ ຈຶ່ງເຮັດໃຫ້ເຮົາເຫັນຄວາມຮັກຂອງພະເຈົ້າ. ເອເມນ. ຂອບຄຸນພະເຈົ້າ. ການເຮັດຊົ່ວ ການເຮັດສາລະພັດສິ່ງ ການເຮັດຜິດເຮັດບາບຂອງພວກເຮົາ ພວກເຮົານະ ໄດ້ຈາກບ້ານຈາກເມືອງມານະ ບໍ່ມີເປັນເສດຖີ ບໍ່ມີເປັນ ພວກຄົນຍາກຄົນຈົນຫຼາຍ ຄວາມທຸກຍາກທໍລະມານ ລອດຕາຍມາຈົນເຖິງມື້ນີ້ນະ ເຮົາຈຶ່ງຮູ້ຈັກຄຸນຂອງອົງພະຜູ້ເປັນເຈົ້າ ທີ່ນຳເຮົາມາເຖິງແຜ່ນດິນດອນນີ້ນະ ເຮົາຈຶ່ງໄດ້ພົ້ນ. ເອເມນ. ຂອບຄຸນພະເຈົ້າ. ບໍ່ແມ່ນວ່າຄວາມຮັ່ງຄວາມມີ ຄວາມດີຂອງພວກເຮົາຫຍັງທັງນັ້ນ ແມ່ນເຫຼືອຕາຍມາຈາກນັ້ນເພິ່ງມາເຖິງວັນນີ້ ເພາະພະເຈົ້າຊົງຮັກພວກເຮົາ ຈຶ່ງໄດ້ເອົາເຮົາມາລ້ຽງ ມາຢູ່ໃນແຜ່ນດິນຕອນນີ້ ມີຢູ່ມີກິນ. ເອເມນ. ຂອບຄຸນພະເຈົ້າ. ພີ່ນ້ອງຫຼາຍຄົນຢາກມາ ແຕ່ມາບໍ່ໄດ້ນະ. ເອເມນ. ຂອບຄຸນພະເຈົ້າ. ນັ້ນແຫຼະຈັ່ງວ່າ ພະເຈົ້າໄດ້ ໃນໂຍຮັນ ໃນໂຣມບົດທີ 3 ຂໍ້ 5 ວ່າ ແຕ່ຖ້າຄວາມອະທຳຂອງພວກເຮົາ ເປັນເຫດໃຫ້ເຫັນຄວາມຍຸຕິທຳຂອງພະເຈົ້າແລ້ວ, ພວກເຮົາຈະວ່າຢ່າງໃດ? ຈະວ່າພະເຈົ້າລົງໂທດໂດຍບໍ່ຍຸຕິທຳຢ່າງນັ້ນຫຼື? ເອເມນ. ເວົ້າແບບມະນຸດນະ. ຖ້າເປັນຫຍັງເກີດຂຶ້ນກັບພວກເຮົາຄູ່ມື້ນີ້ ວ່າມີແຕ່ພະເຈົ້າລົງໂທດ. ເອເມນ. ຂອບຄຸນພະເຈົ້າ. ພະເຈົ້າບໍ່ລົງໂທດເຮົາດອກ. ພະເຈົ້າບໍ່ລົງໂທດຜູ້ໃດ. ປະເທດຄົນລາວມັນເປັນລ້ານ ເກືອບ 2 ລ້ານນີ້ເຂົ້າມາໃນປະເທດຕາເວັນຕົກນີ້ ບໍ່ແມ່ນພະເຈົ້າລົງໂທດດອກ. ພະເຈົ້າເຮັດໃຫ້ທຸກຄົນໄດ້ເຂົ້າມາ ເພື່ອໃຫ້ເຫັນແກ່ຄວາມຮັກຂອງພະເຈົ້າ ໄດ້ນຳເອົາເຮົາມາ. ສິ່ງທີ່ມັນເກີດແກ່ພວກເຮົາ ບໍ່ແມ່ນພະເຈົ້າລົງໂທດນະ. ພະເຈົ້າເຮັດໃຫ້ພວກເຮົາເຫັນຄວາມຮັກທີ່ມາຈາກພະເຈົ້ານະຕ່າງຫາກນະ. ເອເມນ. ຂອບຄຸນພະເຈົ້າ. ຫຼາຍຄົນຫຼາຍເທື່ອ ເຮົາຍັງຄິດວ່າພະເຈົ້າລົງໂທດ ເປັນນັ້ນເປັນນີ້ ພະເຈົ້າລົງໂທດ. ບໍ່ແມ່ນນະ. ເຮົາໃສ່ຮ້າຍປ້າຍສີໂຕເຮົາເອງຕ່າງຫາກ. ສະນັ້ນພະເຈົ້າຍັງຮັກເຮົາຢູ່. ເຖິງເຮົາຍັງເປັນຄົນຜິດຄົນບາບກໍຕາມນະ ພະເຈົ້າຍັງຮັກ. ເອເມນ. ຂອບຄຸນພະເຈົ້າ. ອັນນີ້ຫຼາຍເທື່ອ ເພິ່ນຍັງຕີວ່າພະເຈົ້າລົງໂທດແລ້ວ ແທນທີ່ນະ ຝົນແຮງ ພາຍຸພັດກໍພະເຈົ້າລົງໂທດ, ນ້ຳຖ້ວມກໍພະເຈົ້າລົງໂທດ, ເຂື່ອນເພກໍພະເຈົ້າລົງໂທດ. ມັນບໍ່ແມ່ນນະ. ພະເຈົ້າບໍ່ໄດ້ລົງໂທດເຮົານະ. ອັນນີ້ລະຄວາມອະທຳທີ່ເຮົາສ້າງຂຶ້ນມານະ ເຮັດໃຫ້ເຮົາຄິດເຖິງພະເຈົ້າ ເພາະວ່າມະນຸດບໍ່ມີຄວາມຍຸຕິທຳ ບໍ່ມີຄວາມດີຈັກຢ່າງນະ. ເອເມນ. ຂອບຄຸນພະເຈົ້ານະ. ສະນັ້ນຈັ່ງວ່າທຸກສິ່ງທີ່ເກີດຂຶ້ນມາ ຫຍັງກໍແລ້ວແຕ່ ເຮັດໃຫ້ເຮົາໄດ້ລະນຶກເຖິງພະເຈົ້າ ເພາະດ້ວຍຄວາມຜິດຄວາມບາບ ຄືຄວາມອະທຳຂອງພວກເຮົາ ຈຶ່ງເຮັດໃຫ້ເຮົາລະນຶກເຖິງການມີຊີວິດຢູ່ໃນທຸກວັນນີ້ ກໍເພາະວ່າມີພະເຈົ້າ. ເອເມນ. ຂອບຄຸນພະເຈົ້າ. ການຫາຍດີບໍ່? ຂອບຄຸນພະເຈົ້ານະ. ຫຼາຍເທື່ອເຮົາໄປນອນໂຮງໝໍ ໂຮງພະຍາບານປິ່ນປົວສຸດຂີດ, ແຕ່ການອະທິຖານຫາພະເຈົ້າເປັນສິ່ງທີ່ສຳຄັນ. ພະເຈົ້າປິ່ນປົວນະ. ອັນນັ້ນຄືຄວາມເຈັບປວດນະ ເຮັດໃຫ້ເຮົາຄິດເຖິງພະເຈົ້ານະ. ເອເມນ. ບໍ່ແມ່ນການລົງໂທດຂອງພະເຈົ້າ. ການເຈັບການໄຂ້ບໍ່ແມ່ນການລົງໂທດຂອງພະເຈົ້າ, ແມ່ນສິ່ງທີ່ເຮົາສ້າງຂຶ້ນມາ ເຮັດໃຫ້ເຮົາລະນຶກເຖິງພະເຈົ້າຜູ້ຊົງສ້າງ. ເອເມນ. ຂອບຄຸນພະເຈົ້ານີ້ພີ່ນ້ອງ. ດັ່ງນັ້ນຈັ່ງວ່າ ອັນນີ້ຄືກັນເພິ່ນເວົ້າ ຄືເວົ້າຜ່ານມາແລ້ວວ່າ ຖ້າຄວາມອະທຳບໍ່ເກີດຂຶ້ນກັບເຮົາເມື່ອໃດ ເຮົາບໍ່ຈັກພະເຈົ້ານະ. ເອເມນ. ຂອບຄຸນ. ເໝືອນດັ່ງໂລກທຸກວັນນີ້ແຫຼະ ອາເມລິກາມັນເກີດຂຶ້ນທຸກຮູບແບບ ພີ່ນ້ອງໄດ້ຍິນຂ່າວເບິດທົ່ວໂລກ. ແຕ່ວ່າສິ່ງເຫຼົ່ານີ້ເກີດຂຶ້ນ ເຮົາບໍ່ຄິດເຖິງດອກ ບໍ່ໄດ້ຄິດເຖິງວ່າພະເຈົ້າ. ຖ້າມັນເກີດຂຶ້ນມາແລ້ວ ຈຶ່ງເຫັນວ່າການອະທຳເກີດຂຶ້ນມາໃນທຸກຫຍ່ອມຫຍ້າທຸກວັນນີ້ ເຮົາຈຶ່ງຄິດເຖິງວ່າ ໂອ້ ພະເຈົ້ານະ ພະເຈົ້າເຮັດໃຫ້ເຮົາຄິດເຖິງ ໃຫ້ຄືເຮົາອະທິຖານເພື່ອຖານຫາພະເຈົ້າ ຮ້ອງໄປຫາພະເຈົ້າ ຂໍໃຫ້ພະເຈົ້າໃຫ້ຄວາມຍຸຕິທຳກັບໂລກນີ້ນະ ກັບເຮົາທີ່ຢູ່ໃນໂລກນີ້ປັດຈຸບັນນີ້. ອາເມລິກາ ໂດນັລ ທຣຳ ບໍ່ສາມາດໃຫ້ຄວາມຍຸຕິທຳໄດ້ ປູຕິນບໍ່ສາມາດໃຫ້ຊີວິດຂອງເຮົາໄດ້ ເຊເລັນສກີບໍ່ສາມາດເຮັດໃຫ້ເຮົາພົ້ນຈາກການຕາຍໄດ້. ທອງລຸນບໍ່ສາມາດຈະເຮັດໃຫ້ປະເທດລາວພົ້ນຈາກຄວາມຫາຍະນະໄດ້ ແຕ່ພະເຈົ້ານະຕ່າງຫາກນະ ທີ່ຈະເຮັດໃຫ້ທ່ານພົ້ນຈາກຄວາມຕາຍນະ ຈາກຄວາມລຳບາກ ຄວາມທຸກໂສກ ຫຼື ສາລະພັດສິ່ງຕ່າງໆ. ເອເມນ. ຂອບຄຸນ ເພາະເຮົາສ້າງຂຶ້ນມາເດ້. ເອເມນ. ກົກໄມ້ທີ່ມີຢູ່ ພະເຈົ້າສ້າງໄວ້ ເຮົາກໍຕັດຖິ້ມ, ເຂື່ອນເຮົາກໍໄປຕັ້ງມັນຂຶ້ນມາ, ນ້ຳກໍຖ້ວມຫົວເຮົານະ. ແຕ່ຄວາມລອດພົ້ນຈະມາເຖິງພີ່ນ້ອງໃຜກໍແລ້ວແຕ່ ແມ່ນມາຈາກພະເຈົ້າ. ເອເມນ. ຂອບຄຸນພະເຈົ້າ. ບໍ່ມີຜູ້ໃດຈະເຮັດໃຫ້ເຮົາພົ້ນໄດ້ດອກ ນອກຈາກຄວາມຮັກຂອງພະເຈົ້າ. ເອເມນ. ຂອບຄຸນພະເຈົ້າ. ເໝືອນດັ່ງໃນຂໍ້ທີ 13 ໂຍຮັນ ບົດທີ 15 ນີ້ເພິ່ນວ່າ ບໍ່ມີຄວາມຮັກຜູ້ໃດທີ່ໃຫຍ່ກວ່າຄວາມຮັກຂອງພະເຈົ້າດອກ. ຜົວເມຍຮັກກັນກໍປະກັນນະ, ແຕ່ລູກນຳກັນຫ້າຄົນກໍໜີແຕ່ກັນນະ. ວ່າເມຍທຸກຜົວຍາກ ໜີກັນຈາກກັນຈົນໄດ້ນີ້. ເອເມນ. ຂອບຄຸນພະເຈົ້າ. ແຕ່ພະເຈົ້າຍັງຮັກທ່ານນະ. ເອເມນ. ຂອບຄຸນ. ແຕ່ມະນຸດບໍ່ສາມາດຍອມຮັບກັນໄດ້ນະ. ເອເມນ. ນີ້ແຫຼະພີ່ນ້ອງ, ບໍ່ມີພະອົງອື່ນໃດ, ບໍ່ມີໃຜອີກໃນໂລກນີ້ ຈະຮັກເຮົາເໝືອນດັ່ງພະເຈົ້າຊົງຮັກທ່ານໃນທຸກວັນນີ້, ເຮັດໃຫ້ທ່ານມີຊີວິດຢູ່. ເອເມນ. ຂອບຄຸນພະເຈົ້າ. ເອເມນ. ໃນຂໍ້ທີ 39 ວ່າ ໃນບົດທີ 8 ຂອງພະທຳໂລມວ່າ ບໍ່ມີຜູ້ໃດມີຄວາມຮັກໃຫຍ່ກວ່ານີ້ ຄືການທີ່ຜູ້ໜຶ່ງຜູ້ໃດຈະສະຫຼະຊີວິດຕາງມິດສະຫາຍຂອງຕົນ. ເອເມນ. ຂອບຄຸນ. ໃນໂຍຮັນບົດທີ 15 ຂໍ້ 13. ເອເມນ. ຂອບຄຸນເຈົ້າ ພະເຈົ້າ. ອັນນີ້ແຫຼະພີ່ນ້ອງ. ອັນນັ້ນຈັ່ງວ່າບໍ່ມີໃຜແລ້ວ. ໃນກິດຈະການບົດທີ 4 ຂໍ້ທີ 12 ວ່ານີ້ພີ່ນ້ອງ ບອກວ່າໃນໂລກນີ້ນະ ຈະຫາໃຜລະຮັກທ່ານນະ? ມີໃຜລະຈະຕາຍເພື່ອທ່ານນະ? ບໍ່ມີນະ. ແຕ່ພະເຈົ້າຕ່າງຫາກ. ໃນຂໍ້ທີ 12 ນະ ກິດຈະການບົດທີ 4 ນະ ພີ່ນ້ອງໄດ້ພົບກັບເລື່ອງນີ້ແລ້ວ. ໃນຜູ້ອື່ນຄວາມລອດພົ້ນບໍ່ມີ, ດ້ວຍບໍ່ມີນາມຊື່ໃດທົ່ວໃຕ້ຟ້າທີ່ຊົງປະທານແກ່ມະນຸດ ເພື່ອໃຫ້ເຮົາທັງຫຼາຍຕ້ອງໄດ້ພົ້ນ. ເອເມນ. ຂອບຄຸນພະເຈົ້າ. ຫຍັງກໍແລ້ວແຕ່ ເວລາເຮົາສ້າງນັ້ນສ້າງນີ້ຂຶ້ນມາ ປັ້ນນັ້ນປັ້ນນີ້ ເອເມນ. ຜູ້ຂ້າເຫັນເຂົາເຈົ້າປັ້ນພະ ຮູບພະຫຼໍ່ ພະລອງ ພະຄຳ ພະຫຍັງກໍແລ້ວແຕ່ ເຂົາເຈົ້າເອົາມາຈູດໄຟນະ ຈູດໄຟແລ້ວ ມີຫຍັງລະເຫຼືອ? ເຫຼືອແຕ່ຊິ້ນຂອງໂລຫະນະ. ເຂົາເຈົ້າ ໂອ້ ພະນີ້ບໍ່ດີນະ. ເອເມນ. ຂອບຄຸນພະເຈົ້າ. ແຕ່ທອງຄຳມັນດີນະ. ນີ້ແຫຼະພີ່ນ້ອງ, ອັນນີ້ຮຽກວ່າບໍ່ມີຜູ້ອື່ນ ຄວາມລອດພົ້ນຈະມີ ດ້ວຍວ່າບໍ່ມີນາມຊື່ອື່ນໃດທົ່ວໃຕ້ຟ້າທີ່ຊົງປະທານແກ່ມະນຸດ ເພື່ອໃຫ້ເຮົາທັງຫຼາຍຕ້ອງໄດ້ພົ້ນ ນອກຈາກນາມຂອງອົງພະເຢຊູຄຣິດ. ເຫັນໄໝ? ຂອບຄຸນພະເຈົ້າ. ຖ້າອົງພະເຢຊູຄຣິດບໍ່ມາບັງເກີດໃນໂລກນີ້ ພວກເຮົາກໍຈະບໍ່ພົ້ນແນ່ນະ. ຄືການຕາຍຂອງມະນຸດທັງຫຼາຍ ຈະຕ້ອງໄປສູ່ນະລົກ. ເອເມນ. ຂອບຄຸນພະເຈົ້າ. ພີ່ນ້ອງກັບໄປເບິ່ງໃນພະທຳໂລມບົດທີ 3 ຂໍ້ທີ 23 ເພາະວ່າທຸກຄົນເປັນຄົນຜິດຄົນບາບ ແລະ ຂາດຈາກພະລັດສະໝີຂອງພະເຈົ້າ. ເອເມນ. ຂອບຄຸນພະເຈົ້າ. ຢ່າຄິດນະພີ່ນ້ອງ ວ່າເຮົາບໍ່ໄດ້ເປັນຄົນຜິດຄົນບາບ. ມາເຖິງປານນີ້ນະ ເຮົາຍັງບໍ່ໄດ້ເຂົ້າໃຈຕົວເອງ ເຮົາເຮັດບາບນະ. ເອເມນ. ຕີຫົວໝາດ່າແມ່ເຈັກບໍ່ສົນນະ. ແຕ່ພະເຈົ້າຍັງຮັກທ່ານຢູ່. ເມື່ອໃດທ່ານ ຄືໃນຂໍ້ທີ 17 ໃນໂຍຮັນບົດທີ 3 ໜຶ່ງວ່າ ເພາະວ່າພະເຈົ້າໄດ້ຊົງໃຊ້ພະບຸດຂອງພະອົງເຂົ້າມາໃນໂລກ ບໍ່ແມ່ນຈະຊົງຕັດສິນລົງໂທດມະນຸດທັງໂລກ ແຕ່ມະນຸດທັງໂລກຈະໄດ້ພົ້ນດ້ວຍພະບຸດນັ້ນ. ເອເມນ. ຂອບຄຸນພະເຈົ້າສຳລັບວັນນີ້ນະ. ພະເຢຊູເຂົ້າມາໃນໂລກນີ້ນະ ເມື່ອພະອົງຊົງສິ້ນພະຊົນບົນໄມ້ກາງເຂນ ບໍ່ແມ່ນຈະຕັດສິນພີ່ນ້ອງນະ ແມ່ນພະອົງຕັດສິນພະອົງເອງ ເພື່ອຮັບເອົາຄວາມຜິດຄວາມບາບທີ່ພວກເຮົາມີຢູ່ໃນທຸກວັນນີ້ ເພາະຄວາມຮັກຂອງພະເຈົ້າ. ນີ້ຄືຄວາມຮັກຂອງພະເຈົ້າທີ່ມີຕໍ່ພວກເຮົາ ນັບແຕ່ວັນນີ້ ວັນຜ່ານມາ ແລະ ຕະຫຼອດໄປເປັນນິດ. ໂມທະນາສາທຸ ຂອບຄຸນສຳລັບທຸກສິ່ງ ສັນລະເສີນພະເຈົ້າ. ຂອບຄຸນທີ່ພະອົງຊົງຮັກໝູ່ຂ້ານ້ອຍ ຊົງໃຫ້ຄວາມຮັກອັນລົ້ນເຫຼືອ ສ້າງໝູ່ຂ້ານ້ອຍຂຶ້ນມາໃນໂລກນີ້ ສ້າງອາຫານການກິນ ເຮືອນຊານບ້ານຢູ່ ສາລະພັດສິ່ງທີ່ໝູ່ຂ້ານ້ອຍມີທຸກວັນນີ້ ກໍເພາະຄວາມຮັກ ເພາະຊີວິດທີ່ພະອົງຊົງໃຫ້ໝູ່ຂ້ານ້ອຍທຸກວັນນີ້ ກໍມາຈາກພະເຈົ້າ. ລົມຫາຍໃຈໝູ່ຂ້ານ້ອຍມີທຸກວັນນີ້ ກໍມາຈາກພະເຈົ້າ ເພາະຄວາມຮັກທີ່ພະເຈົ້າຊົງມີຕໍ່ມະນຸດ ມີຕໍ່ທຸກຄົນອັນຍິ່ງໃຫຍ່. ບໍ່ມີຄວາມຮັກທີ່ມາຈາກໃສອີກ ທີ່ນອກຈາກຄວາມຮັກຂອງພະເຈົ້າ. ຂອບຄຸນພະອົງສຳລັບທຸກສິ່ງ. ພີ່ນ້ອງທີ່ຍັງບໍ່ທັນເຊື່ອພະເຈົ້າ ກໍຮັບເອົາພະເຈົ້າວັນນີ້ ແລະ ຊີວິດທ່ານຈະພົບກັບຄວາມລອດພົ້ນ ໃນນາມຂອງອົງພະເຢຊູຄຣິດ ຜູ້ຊົງພະຊົນຢູ່ ທີ່ພີ່ນ້ອງໄດ້ເຫັນຢູ່ໃນການປະກາດທຸກໆວັນນີ້. ຂໍໃຫ້ພະນາມຂອງພະອົງຈົ່ງປະທັບຢູ່ກັບທຸກຄົນ ຢູ່ໃນທຸກຫົນທຸກແຫ່ງ, ຢູ່ກັບພີ່ນ້ອງ, ການຢູ່ການກິນ, ການໄປການມາ, ການຫຼັບການນອນ ແລະ ການເຮັດ. ຂໍພະອົງຈົ່ງໄດ້ອະໄພແກ່ທຸກຄົນ ເໝືອນດັ່ງທີ່ພະອົງຈົ່ງໄດ້ອະໄພແກ່ໝູ່ຂ້ານ້ອຍ. ຂອບຄຸນໃນພະນາມພະເຢຊູຄຣິດເຈົ້າ. ເອເມນ. ເອເມນ. ຂອບຄຸນພະເຈົ້າ. ເອເມນ. ຂອບຄຸນພະເຈົ້າ.